ດ້ມາຮ່ວມເດີນແບບໃຫ້ກັບຫ້ອງສິລະປິນຄົນເລີດ ທັງສາມໜຸ່ມນີ້ຮູ້ສຶກຈັ່ງໃດແດ່ທີ່ວ່າໄດ້ເຮັດ ມາຍ່າງ ມາເດີນແບບໃນຄ່ຳຄືນນີ້? ຮູ້ສຶກດີໃຈຫຼາຍ. ຫ້ອງເສື້ອແມນໂຟນເດີເປັນຫ້ອງເສື້ອໜຶ່ງເລີຍທີ່ແບບວ່າໃຫ້ຄວາມເທກແຄດີ ຄືແບບວ່າເປັນຄອບຄົວດຽວກັນວ່າຊັ້ນຊະ. ແຕ່ແບບຮູ້ສຶກດີທີ່ໄດ້ມາຮ່ວມງານນຳ. ໂດຍ ເພິ່ນໄດ້ຄິດແນວໃດ? ກະຮູ້ສຶກດີໃຈຫຼາຍທີ່ວ່າໄດ້ມາຮ່ວມງານກັບຫ້ອງເສື້ອແມນໂຟນເດີເນາະ ເພາະວ່າປົກກະຕິເຮົາກະໃສ່ຊຸດຂອງແມນໂຟນເດີໃນຊີວິດປະຈຳວັນຢູ່ແລ້ວ. ຮູ້ສຶກວ່າເປັນກຽດທີ່ໄດ້ມາເດີນຫ້ອງເສື້ອແມນໂຟນເດີ ເພາະວ່າຫ້ອງເສື້ອແມນໂຟນເດີເປັນຫ້ອງເສື້ອໜຶ່ງທີ່ແບບດັງຢູ່ໃນປະເທດລາວ ແລ້ວກະເພິ່ນມີຊ່ຽວຊານໃນການຕັດຫຍິບ ຫຼືວ່າເສື້ອຜ້າຕ່າງໆ ນີ້ເພິ່ນຕັດລາຍລະອຽດທຸກຢ່າງ ຫຍິບຫຼືບໍ່ ເພາະວ່າເພິ່ນມີວິຊາການ ກໍຊິໄດ້ເສື້ອໂຕນີ້ມາ ກໍແມ່ນເພິ່ນບໍ່ໄດ້ຫຼັບບໍ່ໄດ້ນອນ ເຮັດເຕັມທີ່. ແຕ່ມື້ນີ້ມາ ເຮົາຮູ້ສຶກເປັນກຽດທີ່ໄດ້ໃສ່ສວມເສື້ອນີ້ ໄດ້ເດີນແບບ ຮູ້ສຶກວ່າເປັນກຽດຫຼາຍ ແລ້ວກໍພູມໃຈຫຼາຍ. ວົງການແຟຊັ່ນຂອງບ້ານເຮົານີ້ ຮູ້ສຶກວ່າມັນມີການເຕີບໂຕຂະຫຍາຍໂຕ ທັງສາມຮູ້ສຶກຈັ່ງໃດທີ່ວ່າເຫັນວົງການແຟຊັ່ນລາວເຮົາ ຫຼືວ່າມັນມີການຂະຫຍາຍໂຕຂຶ້ນ? ຮູ້ສຶກວ່າງານແຟຊັ່ນຂອງລາວກໍແບບເລີ່ມນັບມື້ນັບພັດທະນາຂຶ້ນເລື້ອຍໆ ຈົນລະດັບສາກົນ ເພາະວ່າປະເທດລາວເຮົາງານແຟຊັ່ນນີ້ເລີ່ມແບບກ້າວກະໂດດຂຶ້ນສູງຫຼາຍ ແຕ່ລະປີມີການພັດທະນາໄປເລື້ອຍໆ ຈະແມ່ນເສື້ອຜ້າ ຫຼືວ່າທຸກຢ່າງແມ່ນເບິ່ງຕ່າງປະເທດ ແລ້ວກະມາພັດທະນາເປັນຂອງເຮົາ ແລ້ວກະຖືວ່າຂອງເຮົາກະແບບດີບໍ່ນ້ອຍໜ້າປະເທດໃດ. ສຳລັບເຮົາແມ່ນທີ່ວ່າເຄີຍເຂົ້າຮ່ວມງານແຟຊັ່ນໂຊປະມານ 5 ປີທີ່ແລ້ວເນາະ ແຕ່ວ່າຫຼັງຈາກມາເຫັນປີນີ້ກໍເຫັນວ່າວົງການແຟຊັ່ນຢູ່ບ້ານເຮົາແມ່ນເຕີບໂຕຫຼາຍ ແລ້ວກະເຫັນໄດ້ເຖິງຄວາມງາມຂອງເປັນ Laos Textile ເນາະ ທີ່ວ່າເຮົາສາມາດສົ່ງເສີມເຂົ້າໄປເປັນສິນຄ້າໃນເວທີສາກົນໄດ້ເລີຍ. ໂດຍກໍຄິດວ່າເຮົາຄວນມີການສົ່ງເສີມໃຫ້ສິນຄ້າເຮົາທີ່ວ່າມີຄຸນນະພາບ ເປັນຕົ້ນແມ່ນການ handmade product ເນາະ ໃຫ້ໄປສູ່ສາກົນໄດ້ຫຼາຍຂຶ້ນ. ຈັ່ງໃດກໍຝາກແຟນຄລັບທຸກຄົນຊັບພອດແບຣນຂອງຄົນລາວແດ່ເດີ ຫັນມາໃຊ້ແບຣນຂອງຄົນລາວ. ໂດຍ ຂອບໃຈ. ໂອເຄ ບາຍບາຍ. ບາຍບາຍ. ລາວໂຮມອະສັງຫາລິມະຊັບ, ຫ້ອງເສື້ອ My Style, Men Folder, ຄຳເຜົ່າສ້າງໄດ້, The Barber ລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.